ຽງແຄນນ້ຳຂອງ ໃຜໄກກະໄດ້ຍິນ ຫົວໃຈຮັກຊາດບໍ່ມີວັນສັ່ນຄອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ. ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ຮວມພະລັງເອົາໄວ້ ເພື່ອຊາດລາວເຮືອງຫົງ. ຍາມສັດຕູມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ. ຈາກພູສູງລົງຫາລຳຂອງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ. ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ຮວມພະລັງເອົາໄວ້ ເພື່ອຊາດລາວເຮືອງຫົງ. ຄຳສັດສາບານ ຍັງກ້ອງໃນໃຈ ເກີດເປັນລູກຜູ້ຊາຍ ຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກ ຫຼື ມີນ້ຳຕາ ກໍຊິຢືນຢັດໄວ້ເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ. ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ຮວມພະລັງເອົາໄວ້ ເພື່ອຊາດລາວເຮືອງຫົງ. ເຮົາເດີນໄປພ້ອມກັນ ທະຫານລາວແມ່ນບໍ່ຍອມໄປຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວງ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເຮົາ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning. Bonjour. ສະບາຍດີພີ່ນ້ອງຈາກຝຣັ່ງເສດ, ຈາກພີ່ນ້ອງຈາກການາດາ, ຈາກອາເມລິກາ, ຈາກອົດສະຕຣາລີ, ຈາກທົ່ວໂລກ. ສະບາຍດີພີ່ນ້ອງຈາກປະເທດລາວ ປະເທດໄທ ຢູ່ໃສກໍແລ້ວແຕ່ພີ່ນ້ອງ ມາພົບມາພໍ້ກັນອີກຕາມວັນເວລາປົກກະຕິໂມງເດີມ, ແຕ່ມື້ນີ້ມາເຊົ້າໜ້ອຍໜຶ່ງ ກໍເປັນ 9 ໂມງ 4 ນາທີ ປະເທດການາດາເນາະ. ປະເທດລາວເຮົາກໍ 8 ໂມງພໍດີ 8 ໂມງ 4 ນາທີ 5 ນາທີເນາະ. ມື້ນີ້ກໍຈະມາເວົ້າເຖິງເລື່ອງສະພາບການໃນເອເຊຍຂອງເຮົາໂດຍສະເພາະ. ເວົ້າເລື່ອງອີຣານ ເຮົາກໍເຫັນແລ້ວ, ເວົ້າເລື່ອງອາເມລິກາ ເຮົາກໍເຫັນແລ້ວ. ສະພາບປັດຈຸບັນນີ້ບໍ່ແນ່ບໍ່ນອນ, ໂລກກຳລັງເວົ້າເລື່ອງປາກເລື່ອງທ້ອງ, ເຂົາບໍ່ໄດ້ເວົ້າເລື່ອງຄວາມໝັ້ນຄົງ, ເຂົາເວົ້າເລື່ອງເຫັນແກ່ໂຕ ແຕ່ລະປະເທດ. ຜູ້ໃດກໍເຫັນແກ່ໂຕ ຢາກໄດ້ ຢາກກິນ ຢາກຢູ່ ຢາກຮັ່ງ ຢາກມີ, ຄົນມະນຸດຄືກັນເບິດ ເປັນມະນຸດ. ດັ່ງນັ້ນເກີດສະພາບການມັນກໍຍ້ອນການຍາດແຍ່ງ ຢາກກິນຢາກຢູ່ນີ້ແຫຼະ, ຢາກໄດ້ຢາກກິນ. ຄວາມຢາກໄດ້ນີ້ ບໍ່ຄຳນຶງເຖິງວ່າຜິດຫຼືຖືກແຫຼະ, ຂໍແຕ່ໄດ້ກິນໄດ້ຢາກ ໃນປັດຈຸບັນນີ້ ຂໍແຕ່ໄດ້ມີຜົນປະໂຫຍດ ມັນກໍເກີດຂຶ້ນໄດ້ທຸກແນວ ບໍ່ແນ່ນອນ. ຂ້າພະເຈົ້າໄປຟັງລັດຖະມົນຕີຕ່າງປະເທດປະເທດໄທ ບອກວ່າອາເມລິກາບໍ່ຊ່ວຍເຫຼືອຫຍັງ. ຜົນກະທົບຈາກສົງຄາມອີຣານ, ຜົນກະທົບຈາກສົງຄາມອີຣານ ອາເມລິກາກໍບໍ່ຊ່ອຍ, ນ້ຳມັນກໍບໍ່ຊ່ອຍ, ບໍ່ຊ່ອຍຫຍັງຈັກອັນ, ອາໄສອາເມລິກາບໍ່ໄດ້ວ່າຊັ້ນໄປ. ຈະຕ້ອງໄດ້ທົບທວນນະໂຍບາຍຂອງປະເທດໄທກັບອາເມລິກາຕື່ມອີກ ກັບສະຫະລັດ. ຈະຫັນຫຼັງໃຫ້ອາເມລິກາ, ຈະໄປສົບຈີນ, ຈະໄປສົບຣັດເຊຍ. ຄວາມໝາຍກໍແປວ່າຈັ່ງຊັ້ນ ຄັນເຮົາຟັງແລ້ວຫັ້ນນະ. ລະພີ່ນ້ອງວ່າມັນເປັນການດີບໍ່ບາດນີ້ນະ ຄັນເວົ້າອອກມາແລ້ວ? ແຕ່ຂະໜາດບໍ່ເວົ້າອອກມານະ ມີແຕ່ນັກຂ່າວເວົ້າຊື່ ເຂົາກໍຍັງຮູ້ແລ້ວ ເຂົາກໍຍັງເຂົ້າໃຈແລ້ວພີ່ນ້ອງ ວ່າເຈົ້າໄປທາງນັ້ນ. ມາບາດນີ້ເວົ້າອອກມາແບບນີ້ນະ ຖາມວ່າທະຫານໄທພ້ອມບໍ່? ດີໃຈບໍ່ແບບນີ້ນະ? ວ່າເຈົ້າຊິໄປປະສົບຈີນ ໄປປະສົບຣັດເຊຍນັ້ນນະ ເຂົາດີໃຈນຳເຈົ້າບໍ່? ເປັນແນວໜຶ່ງ. ອັນນີ້ກອງທັບນີ້ເຈັບຫົວໜັກແຫຼະ. ຈັກສົງຄາມກັບຂະເໝນ, ຈັກຄວາມຂັດແຍ່ງພາຍໃນ, ຈັກຄວາມຂັດແຍ່ງກັບໂລກ. ອັນນີ້ສຳລັບປະເທດໄທເດີ ມັນກ່ຽວກັນພີ່ນ້ອງ. ຄັນບໍ່ເວົ້າເຖິງກໍບໍ່ໄດ້ ເພາະມັນບໍ່ໄດ້ໄປໃສ ມັນຢູ່ຫັ້ນ. ແຕ່ກໍໜ້າເສຍດາຍເນາະ ໜ້າເສຍດາຍກັບປະເທດໄທທີ່ເວົ້າແບບນີ້. ຕອນນີ້ວ່າຊັ້ນໄປ ໃນຕອນນີ້ ມັນບໍ່ໜ້າຈະເວົ້າເລີຍ ແຕ່ເວົ້າອອກມາແລ້ວ ເຂົາໄດ້ຍິນປັບ ເຂົ້າຫູໂດນັລ ທຣຳ ເຂົ້າຫູອາເມລິກາປຶບໂລດເດ້. ເຂົາເຂົ້າຫູເຂົາໂລດ ແຕ່ຊິເປັນແນວໃດບໍ່ຈັກອັນນັ້ນນະ ແຕ່ວ່າເຂົາຮູ້ຈັກ ເຂົາໄດ້ຍິນ. ສຳລັບປະເທດໄທເນາະ ສຳລັບປະເທດລາວມັນຊັດເຈນຢູ່ແລ້ວ. ມັນເປັນລູກໝໍ້ຈີນ ມັນເປັນລູກໝໍ້ແກວ ມັນເປັນລູກໝໍ້ຣັດເຊຍພໍແຮງແລ້ວ ເຂົາຮູ້ແລ້ວ. ແຕ່ສຳລັບປະເທດໄທນີ້ ເຂົາຫາກໍໄດ້ຍິນ ແຕ່ວ່າພຶດຕິກຳ ວິທີການຕ່າງໆ ເຂົາບໍ່ໄດ້ຍິນ ເຂົາບໍ່ເຫັນ ແຕ່ກ່ອນເຂົາບໍ່ເຫັນ ແຕ່ຊຸດນີ້ເຂົາເຫັນເດ້ ຄັນເວົ້າແບບນີ້ນະ ເຂົາເຫັນ. ໂລກກຳລັງແລ່ນຫາກິນຕອນນີ້ນະ ກຳລັງຢາກ ກຳລັງຫິວ ກຳລັງອົດ ກໍເລີຍອອກປາກ ຮ້າຍກວ່າຜີປອບ ຢາກຫັ້ນແຫຼະ ມັນຫິວ ກໍເລີຍເວົ້າອອກມາ ເວົ້າອອກມາ. ຈະໄປໂທດອາເມລິກາໄດ້ຈັ່ງໃດ ວ່າເຂົາບໍ່ຊ່ອຍໂຕ? ເຂົາຊ່ອຍມາຕະຫຼອດ ວ່າເຂົາບໍ່ຊ່ອຍຈັ່ງໃດ? ແຕ່ຊິໃຫ້ເຂົາເອົານ້ຳມັນມາໃຫ້ເຈົ້າບໍ? ໃຫ້ຟຣີບໍ? ເຂົາກໍບໍ່ໃຫ້ແຫຼະ ເຂົາກໍມີບັນຫາຄືກັນ. ສົງຄາມມັນເກີດຂຶ້ນມາແລ້ວ ເຈົ້າຈະໂທດໃຜ? ເຈົ້າກໍຄິດເບິ່ງ ເຈົ້າຢາກໄດ້ນຳອີຣານ ກໍໄປເອົານຳອີຣານ ອີຣານຊິໃຫ້ເຈົ້າຢູ່ດອກ ເພາະຄວາມສຳພັນເຈົ້າຊິດີຂຶ້ນເດ້. ຊິຍາກຫຍັງ ກໍໄປເຈລະຈາກັບອີຣານໂລດແລ້ວ ໃຫ້ອີຣານສົ່ງນ້ຳມັນມາໃຫ້ຕົວະ. ມັນກໍເປັນຈັ່ງຊັ້ນ ເລື່ອງຂອງມັນ. ອັນນີ້ແຫຼະພີ່ນ້ອງ ສະບາຍດີຊຽງແກ້ວ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ຂ້າພະເຈົ້າໄດ້ຍິນລັດຖະມົນຕີຕ່າງປະເທດໄທເວົ້າແບບນີ້ອອກມາຫັ້ນນະ ຟັງແລ້ວມັນກໍໜ້າຂຳໄດ໋ພີ່ນ້ອງ ມັນໜ້າຂຳເດ້. ມັນໜ້າຂຳເຈົ້າໃດ໋ ຢາກໃຫ້ອາເມລິກາຊ່ອຍເຫຼືອວ່າຊັ້ນ. ອາເມລິກາເຂົາກໍເຮັດສົງຄາມຢູ່ແລ້ວ ເຈົ້າພັດຊ່ອຍຫຍັງເຂົາ? ອັນນັ້ນແຫຼະ ເຈົ້າໄດ້ຊ່ອຍຫຍັງເຂົາ ເຈົ້າຈະໃຫ້ເຂົາຊ່ອຍເຈົ້າ? ການຊ່ອຍເຫຼືອກັນມັນຕ້ອງໄປມາ. ກໍເບິ່ງໃນຟີລິບປິນຊັ້ນ ເປັນຫຍັງຟີລິບປິນເຂົາຄືບໍ່ໄດ້ເວົ້າຫຍັງ? ສະບາຍດີບຸນຍໍ. ຟີລິບປິນເຂົາໄປຕັ້ງຖານທັບຢູ່ຫັ້ນ 14 ຖານທັບ ໂຮງຈັກໂຮງງານເຂົາກໍໄປຕັ້ງຢູ່ຫັ້ນ. ເປັນຫຍັງເຂົາບໍ່ຕັ້ງເມືອງໄທນະ ພີ່ນ້ອງ? ອາເມລິກາໄປຕັ້ງຈະຫຼວດທັດຕໍ່ໜ້າປະເທດຈີນໂລດ ຕັ້ງຢູ່ເກາະຟີລິບປິນ ເພາະວ່າຈີນລຸກລານຟີລິບປິນ ເຂົາກໍເລີຍເລືອກຂ້າງ. ຟີລິບປິນເລືອກອາເມລິກາ ພີ່ນ້ອງ. ຜູ້ຕ້ານອາເມລິກາໄປຢູ່ໃສ? ໄປຢູ່ຄຸກ. ເຫັນແລ້ວບໍ່ ຜູ້ຕ້ານອາເມລິກາ? ແມ່ນໃຜໄປຢູ່ຄຸກ? ກໍໝໍດູເຕີເຕ້ເດ້ໄປຢູ່ຄຸກນະ ພີ່ນ້ອງ. ໄປຢູ່ຄຸກໂລກພຸ້ນເດ້ ໄປຢູ່ຄຸກສານໂລກພຸ້ນເດ້ ໝໍດູເຕີເຕ້ນະ ທີ່ພ້ອມຈີນນະ. ດັ່ງນັ້ນຟີລິບປິນເຂົາປ່ຽນ 80-90 ອົງສາພຸ້ນ ເຂົາປ່ຽນ ເຂົາບໍ່ໄດ້ຫຼິ້ນສອງໜ້າໃດ໋. ດັ່ງນັ້ນປະເທດໄທຊິມາເບລມເຂົາວ່າເຂົາບໍ່ຊ່ອຍຕົວເອງນີ້ ມັນກໍໜ້າອະນາດໃຈໃດ໋. ຖາມວ່າເຈົ້າຊ່ອຍຫຍັງເຂົາກ່ອນແມ້? ເຈົ້າໄດ້ຈາກເຂົາມາຕະຫຼອດ ຜົນປະໂຫຍດທາງການຄ້າເຂົາກໍຊ່ອຍເຈົ້າມາຕະຫຼອດ ສິນຄ້າເຂົາກໍຊື້ເຈົ້າມາຕະຫຼອດ. ມາມື້ນີ້ເຈົ້າວ່າເຂົາບໍ່ຊ່ອຍເຈົ້າ. ໂອ້ ມັນກໍແປກຢູ່ໃດ໋ພີ່ນ້ອງ ມັນແປກໃດ໋. ຢາກໄປເປັນຣັດເຊຍ ຢາກໄປເປັນຈີນແລ້ວບາດນີ້. ໂອເຄ ຂ້າພະເຈົ້າວ່າມັນແຈ້ງມັນຊັດຂອງເຂົາ ຟັງແລ້ວເຂົາກໍໄດ້ຍິນເນາະ ເຂົາເຂົ້າໃຈເນາະ. ຂ້າພະເຈົ້າເວົ້າມາດົນແລ້ວວ່າມັນຊິເປັນແບບນັ້ນ ມັນຊິອຽງໄປແນວນັ້ນ. ມັນກໍຕາມໃຈແຫຼະເນາະ ສະຖານະການມັນກຳລັງຈະເກີດຂຶ້ນ ຈະເປັນແນວນັ້ນອີ່ຫຼີ. ຄັນມັນເປັນແນວນັ້ນອີ່ຫຼີນີ້ ຕຽມໂຕໄວ້ກໍໄດ້ເດີ ມັນເກີດ ຄັນມັນເກີດ ຕຽມໂຕໄວ້. ຊິໄປລົບຊ່ອຍຈີນບໍ? ຄົນໄທທັງຫຼາຍຊິໄປລົບຊ່ອຍຈີນບໍ? ລົບຊ່ອຍຈີນເດີ. ແຕ່ຄັ້ງນີ້ມັນບໍ່ລອດໃດ໋ ພີ່ນ້ອງ ເຂົາໄປເຮັດແນວນັ້ນນະ ມັນຊິລົງຫັ້ນໃດ໋ ມັນບໍ່ລົງໃສໃດ໋ ພີ່ນ້ອງເອີຍ. ຟັງດີໆເດີ ພີ່ນ້ອງເດີ. ມັນຊິແຕກຕ່າງຫຍັງກັບເລບານອນ? ເລບານອນກໍຄ່ອຍເປັນກາງ ແຕ່ວ່າອີຣານຢູ່ໃນຫັ້ນ ເຮສໂບລາຢູ່ຫັ້ນ ລະເບີດມັນກໍລົງໃສ່ຫັ້ນ ພີ່ນ້ອງເອີຍ. ເລບານອນວ່າ ບໍ່ແມ່ນຂ້ອຍ ບໍ່ແມ່ນຂ້ອຍໃດ ຂ້ອຍບໍ່ໄດ້ລົບກັບເຈົ້າໃດ ຂ້ອຍເປັນກາງໃດ. ແຕ່ວ່າເຮສໂບລາ ພຣັອກຊີຂອງອີຣານຢູ່ຫັ້ນ ຕໍ່ຕ້ານອາເມລິກາຢູ່ຫັ້ນ ຕໍ່ຕ້ານອິດສະຣາແອນຢູ່ຫັ້ນ ລະເບີດມັນກໍເລີຍລົງໃສ່ຫັ້ນ ພີ່ນ້ອງ. ອັນນີ້ກໍຄືກັນ ຄັນໄປເວົ້າແບບນັ້ນຫັ້ນນະ ແທນທີ່ເຈົ້າຊິລອດ ມັນບໍ່ລອດໃດ໋ ພີ່ນ້ອງເອີຍ. ຂ້າພະເຈົ້າກໍມາຟັງແລ້ວກໍເປັນຕາຫົວຢູ່ເດ້. ວ່າອາເມລິກາບໍ່ຊ່ອຍເພິ່ນຫຍັງວ່າຊັ້ນ. ສ້າງເວົ້າອອກມາໄດ້. ປະເທດເຈົ້າ ເຈົ້າກໍແກ້ບັນຫາເອງ. ນ້ຳມັນເຈົ້າຢາກຊື້ນຳໃຜ ເຈົ້າກໍເລືອກຊື້. ຄັນມັນບໍ່ມີຂາຍຢູ່ບ່ອນນີ້ ກໍຊື້ບ່ອນນັ້ນກ່ອນ ຈົນກວ່າມັນມີຂາຍ ຈັ່ງມາຊື້ບ່ອນເກົ່າ. ຊື້ບໍ່ໄດ້ບ່ອນນີ້ ກໍຊື້ບ່ອນນັ້ນ. ມັນຊິເປັນຫຍັງ? ເຈົ້າບໍ່ຕ້ອງເວົ້າອອກມາກໍໄດ້ດອກ. ເຈົ້າໄປຊື້ນຳຣັດເຊຍກໍໄດ້ ຄັນມັນຂາຍເຈົ້າ ຄັນມັນມີຂາຍ. ນີ້ ແຕ່ເຈົ້າຊິເອົາການເມືອງໄປເຂົ້າໂຈມຕີອາເມລິກາ ຕ້ານອາເມລິກາ ໂດຍວ່າເຂົາບໍ່ໄດ້ຊ່ອຍໂຕ, ແຕ່ກ່ອນເຂົາຊ່ອຍມາຕະຫຼອດ. ເຂົາບອກວ່ານ້ຳມັນຂ້ອຍມີຂາຍຢູ່ ອາເມລິກາມີຢູ່ ແຕ່ວ່າອາດຈະແພງ, ເຈົ້າກໍຊື້ນຳເຂົາຊົ່ວຄາວ. ເຈົ້າບໍ່ຢາກຊື້ ມັນກໍບໍ່ມີແຫຼະເນາະ. ຖ້າບໍ່ຊື້ຈາກອາເມລິກາ ກໍຊື້ຈາກການາດານີ້ເດ້. ປະເທດການາດາເຂົາກໍຂາຍນ້ຳມັນຄືກັນ, ແຕ່ອາດຈະລາຄາຕ່າງກັນກັບນັ້ນເດ້. ໃນໄລຍະທີ່ມັນເປັນສົງຄາມນີ້ ມັນຊື້ບໍ່ໄດ້ເດ້.